ລາວ-ກຳປູເຈຍ ສຳເລັດການປັກຫຼັກໝາຍຊາຍແດນແລ້ວ 172 ຫຼັກ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ຂໍ້ມູນເປີດເຜີຍໃນໂອກາດທີ່ທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະອະນຸກຳມະການເຕັກນິກຊາຍແດນຮ່ວມລາວ-ກຳປູເຈຍ ພ້ອມດ້ວຍຄະນະຕາງໜ້າຈາກພາກສ່ວນກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນ ໄດ້ລົງເຄື່ອນໄຫວວຽກງານຊາຍແດນຢູ່ເມືອງໂຂງ ແຂວງຈຳປາສັກ ໃນລະຫວ່າງວັນທີ 1 ມີນາ ຫາວັນທີ 2 ເມສາ 2025 ນີ້ ລະບຸວ່າ ມາຮອດປັດຈຸບັນ ແມ່ນໄດ້ປັກຫຼັກໝາຍຊາຍແດນລາວ-ກຳປູເຈຍໄດ້ 172 ຫຼັກ, ເຊິ່ງເທົ່າກັບ 33% ຂອງຈຳນວນທັງໝົດ. ໂດຍຄະນະໄດ້ລົງກວດກາບໍລິເວນຊາຍແດນລາວ-ກຳປູເຈຍ, ພື້ນທີ່ບໍລິເວນຫຼັກໝາຍຊາຍແດນເລກທີ 033 ດ່ານສາກົນໜອງນົກຂຽນ ທີ່ສອງຝ່າຍມີແຜນພັດທະນາຫຼັກໝາຍດັ່ງກ່າວ ໃຫ້ເປັນສັນຍະລັກແຫ່ງການຄົບຮອບ 30 ປີ ຂອງວຽກງານສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ-ກຳປູເຈຍ, ຫຼັກໝາຍຊາຍແດນເລກທີ 033 ຫາ 034 ບໍລິເວນລະຫວ່າງຫຼັກໝາຍຊາຍແດນເລກທີ 031 ຫາ 031/1 ແລະ ບໍລິເວນລະຫວ່າງຫຼັກໝາຍຊາຍແດນເລກທີ 032 ຫາ 032/6 ແລະ ຫຼັກໝາຍຊາຍແດນເລກທີ 030 ນ້ຳຂອງ. ໃນໂອກາດລົງໄປເຄື່ອນໄຫວຄັ້ງນີ້, ທ່ານຮອງລັດຖະມົນຕີຍັງໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານພາກສະໜາມຈາກກອງສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ-ກຳປູເຈຍ ແລະ ສະພາບການຈັດຕັ້ງປະຕິບັດວຽກງານຕົວຈິງ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກຕ່າງໆ. ທ່ານຮອງລັດຖະມົນຕີໄດ້ຖືໂອກາດພົບປະ ແລະ ໃຫ້ກຽດໂອ້ລົມອ້າຍນ້ອງວິຊາການປະຈຳຢູ່ກອງສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ-ກຳປູເຈຍ ທີ່ພວມຈັດຕັ້ງປະຕິບັດວຽກງານປັກຫຼັກໝາຍຊາຍແດນໃໝ່ ປ່ຽນແທນຫຼັກໝາຍເກົ່າ ແລະ ປັກຫຼັກໝາຍເພີ່ມເຕີມຊາຍແດນລາວ-ກຳປູເຈຍ ຢູ່ພູມິປະເທດຕົວຈິງ, ໂດຍໄດ້ເນັ້ນໜັກໃຫ້ອ້າຍນ້ອງກຳໄດ້ທາງດ້ານການເມືອງແນວຄິດ, ລົງເລິກເອົາໃຈໃສ່ດ້ານວຽກງານວິຊາສະເພາະ, ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານມີປະສິດທິພາບ ແລະ ປະສິດທິຜົນ. ພ້ອມດຽວກັນນັ້ນ, ກໍໄດ້ບັນຍາຍບັນຫາທີ່ພົ້ນເດັ່ນຂອງພາກພື້ນ ແລະ ສາກົນ, ສະພາບການພາຍໃນປະເທດທີ່ຕິດພັນກັບວຽກງານຊາຍແດນ ແລະ ອື່ນໆ. ການດຳເນີນວຽກງານລາວ-ກຳປູເຈຍໃນປັດຈຸບັນ ກໍຄືການຜັນຂະຫຍາຍສົນທິສັນຍາວ່າດ້ວຍການກຳນົດຊາຍແດນປະເທດລະຫວ່າງ ສປປ ລາວ ແລະ ລາຊະອານາຈັກກຳປູເຈຍ ທີ່ສອງຝ່າຍໄດ້ລົງນາມຮ່ວມກັນໃນປີ 2023 ຜ່ານມາ. ສອງຝ່າຍໄດ້ຮ່ວມກັນກຳນົດຈຸດ ແລະ ກໍ່ສ້າງຫຼັກໝາຍຊາຍແດນແບບໃໝ່ປ່ຽນແທນຫຼັກເກົ່າ ແຕ່ເດືອນພຶດສະພາ ປີ 2023 ຈົນເຖິງປັດຈຸບັນ, ເຊິ່ງສາມາດກຳນົດຈຸດທີ່ຕັ້ງເພື່ອປັກຫຼັກໝາຍຊາຍແດນໄດ້ທັງໝົດຈຳນວນ 209 ຈຸດຫຼັກໝາຍ ຫຼື ເທົ່າກັບ 40% ໃນຈຳນວນທີ່ຕັ້ງທັງໝົດ 510 ຈຸດ ທີ່ສອງຝ່າຍໄດ້ເປັນເອກະພາບກັນ. ສຳລັບການກໍ່ສ້າງຫຼັກໝາຍຈຳນວນ 172 ຫຼັກໝາຍ ຫຼື ເທົ່າກັບ 33.7% ຂອງຈຳນວນທີ່ໄດ້ເປັນເອກະພາບກັນທັງໝົດ 510 ຫຼັກໝາຍ. ວຽກງານສ້າງຕາໜ່າງເຄົ້າພິກັດພື້ນຖານ GPS ສອງຝ່າຍໄດ້ສຳເລັດການກໍ່ສ້າງບລັອກເຄົ້າພິກັດພື້ນຖານຂັ້ນສູນຈຳນວນສີ່ຫຼັກ ຢູ່ເບື້ອງລາວສອງຫຼັກ, ກຳປູເຈຍສອງຫຼັກ ແລະ ໄດ້ຮ່ວມກັນວັດແທກຄ່າພິກັດສຳເລັດ ເຊື່ອມໂຍງກັບສູນວັດແທກອາຊີປາຊີຟິກ 2024. ໄດ້ສຳເລັດການກໍ່ສ້າງຫຼັກບລັອກເຄົ້າພິກັດພື້ນຖານຂັ້ນໜຶ່ງ ຢູ່ເບື້ອງລາວ 10 ຫຼັກ, ກຳປູເຈຍ 10 ຫຼັກ ແລະ ໄດ້ສຳເລັດການວັດແທກຄ່າພິກັດຫຼັກບລັອກດັ່ງກ່າວ ໂດຍນຳໃຊ້ເຄື່ອງວັດແທກລະບົບສອງຄື້ນ ເພື່ອກະກຽມໃຫ້ແກ່ວຽກງານວັດແທກຄ່າພິກັດຫຼັກໝາຍຊາຍແດນແບບໃໝ່. ໄດ້ສຳເລັດການກໍ່ສ້າງຫຼັກບລັອກເຄົ້າພິກັດພື້ນຖານຂັ້ນສອງ ລຽບຕາມຊາຍແດນລາວ-ກຳປູເຈຍ ຈຳນວນ 28 ຫຼັກ ແລະ ປັດຈຸບັນສອງຝ່າຍພວມດຳເນີນການວັດແທກຄ່າພິກັດເພື່ອໃຫ້ສຳເລັດ ແລະ ນຳໃຊ້ເຂົ້າໃນການສຳຫຼວດເກັບກຳຂໍ້ມູນລາຍລະອຽດພູມິປະເທດຕົວຈິງບໍລິເວນຊາຍແດນ. ການລົງມາເຄື່ອນໄຫວເຮັດວຽກໃນຄັ້ງນີ້ ແມ່ນມີຄວາມໝາຍສຳຄັນເປັນຢ່າງຍິ່ງ, ນອກຈາກເປັນການຊຸກຍູ້ວຽກງານຊາຍແດນແລ້ວ, ຍັງເປັນການຢ້ຽມຢາມຖາມຂ່າວ, ສ້າງຄວາມອົບອຸ່ນໃກ້ຊິດຕິດແທດ ແລະ ສ້າງກຳລັງໃຈໃຫ້ອ້າຍນ້ອງກອງສຳຫຼວດ ແລະ ປັກຫຼັກໝາຍຊາຍແດນ ເພື່ອໃຫ້ເຂົາເຈົ້າມີກຳລັງໃຈໃນການປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ສອງຝ່າຍໄດ້ຕົກລົງກັນ, ປະກອບສ່ວນເຂົ້າໃນການເພີ່ມພູນຄູນສ້າງສາຍພົວພັນລະຫວ່າງສອງປະເທດໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາທີ່ຄຸ້ນເຄີຍ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.